ເຮືອໜ້າຊິໄດ້ຫຼາຍ. ອັນນີ້ເຈົ້າຂາຍບໍ່? ໄດ້ເທົ່າໃດວັນນີ້? 200,000. ນີ້ເດີທຸກຄົນ ບາງຄົນກິນບໍ່ເປັນນີ້ ຄືຂີ້ອີ່ຫຼີເດີທຸກຄົນ. ສະບາຍດີທຸກຄົນ, ມື້ນີ້ສາວສຸກກະຊິພາທຸກຄົນໄປເບິ່ງຊາວບ້ານ ບ້ານສາວສຸກໄປຫາປາກະຍອງທຸກຄົນ. ມື້ນີ້ກະສາວສຸກກະຊິໄປເລາະແຄມເຊລະນອງທຸກຄົນ ວ່າຊິພໍ້ຊາວບ້ານຫຼືບໍ່ ສຸກກະບໍ່ຮູ້ຄືກັນທຸກຄົນ. ມີ FC ຄົນໜຶ່ງຈາກຝັ່ງໄທຢາກເຫັນປາກະຍອງ ກະເລີຍສາວສຸກກະຊິໄປເບິ່ງມື້ນີ້ທຸກຄົນ ໄປເລາະ ຊາວບ້ານສາວສຸກກະຫຼາຍໆ ໄປເອົາປາກະຍອງທຸກຄົນ. ມື້ນີ້ສາວສຸກກະຊິໄປເບິ່ງຄືກັນ. ຄົນເສັ້ນທາງສາວສຸກໄປ ມື້ນີ້ສາວສຸກກະຈັກຊິພໍ້ຊາວບ້ານ ສຸກກະບໍ່ຮູ້ຄືກັນນະທຸກຄົນ ແຕ່ກະເບິ່ງນຳກັນເລີຍ. ຄົນ ຕອນນີ້ສາວສຸກກະຮອດເຊລະນອງແລ້ວເດີ. ມື້ນີ້ສາວສຸກຊິພໍ້ຊາວບ້ານໄປເອົາປາກະຍອງ ສາວສຸກກະບໍ່ຮູ້ຄືກັນນະທຸກຄົນ ເບິ່ງນຳກັນທຸກຄົນ. ມີຊາວບ້ານສາວສຸກກະຫຼາຍໆຄົນເດີທຸກຄົນ. ກະຄືຜູ້ສາວບ້ານສາວສຸກເດີ ໄປຫາປາກະຍອງທຸກຄົນ. ນີ້ກະຫຼາຍໆຄົນ ແຕ່ເຮົາຖ່າຍ ເຮົາມາຢູ່ນີ້ ເຮົາກະເອີ້ນປາກະຍອງບໍ່ໄດ້ທຸກຄົນ ເພິ່ນຄະລຳທຸກຄົນ. ນີ້ສາວສຸກກະຈັກຊິເວົ້າແນວໃດທຸກຄົນ. ນີ້ຜູ້ສາວເດີ ສະບາຍດີຜູ້ສາວ. ໄປເຮັດຫຍັງຢູ່ນີ້ ສາວໃຫຍ່? ໄປຫາປາກະຍອງບໍ່? ໄປສອນປາກະຍອງບໍ່? ຊາວບ້ານສາວສຸກກະໄປຫາປາກະຍອງມື້ນີ້ ຈັກຊິໄດ້ບໍ່ທຸກຄົນ ບໍ່ຮູ້ຄືກັນເດ້. ສາວສຸກກະລໍຖ້າຄືກັນທຸກຄົນ ວ່າມັນຈະເປັນແນວໃດ. ນີ້ກະແດດມື້ນີ້ທຸກຄົນ. ຊາວບ້ານມາຫຼາຍເລີຍຄົນ ຫຼາຍເລີຍທຸກຄົນ ເພາະວ່າໄປສອນປາກະຍອງ. ມີ FC ຄົນໜຶ່ງຈາກທາງໄທຢາກເຫັນປາກະຍອງໃຫ້ສາວສຸກໄປສອນ ກະເລີຍສາວສຸກກະມາເບິ່ງຊາວບ້ານປາກະຍອງທຸກຄົນ. ຈັກຊິໝານບໍ່ໝານ ສຸກບໍ່ຮູ້ກັນທຸກຄົນ ແຕ່ເວລາເຮົາສອນນີ້ ຊາວບ້ານບໍ່ໃຫ້ເອີ້ນປາກະຍອງທຸກຄົນ ເພາະວ່າຄະລຳທຸກຄົນ ເອີ້ນບໍ່ໄດ້. ບ້ານສາວສຸກເອີ້ນວ່າ ປົລະລຶທຸກຄົນ ຖ້າເອີ້ນປາກະຍອງມັນກະບໍ່ໄດ້ທຸກຄົນ. ອັນນີ້ກະຄືເປັນໝາຍໜຶ່ງເດີທຸກຄົນ ເປັນໝາຍໜຶ່ງຂອງຊາວບ້ານ ໄປຫາສອນເບິ່ງຜູ້ສາວ. ເວລາສອນປານີ້ກະຄືປະຫວີບໍ່ໄດ້ພີ່ນ້ອງເອີຍ ຖືຫວີໄປນຳເດ້. ເຂົາເຈົ້າກະເລາະສອນຕາມນີ້ແຫຼະພີ່ນ້ອງ. ຖ້າເຫັນມັນອອກກະຄືເຂົາເຈົ້າສອນ ແລະ ຖ້າເຫັນບໍ່ອອກເຂົາເຈົ້າກະບໍ່ໄດ້ສອນ ເພາະວ່ານ້ຳເຊລະນອງ ເພາະວ່າມັນເລິກມັນກວ້າງທຸກຄົນ ເຫັນບໍ່? ບາງຄົນກ້າກະຄືໄປສອນຕາມເລິກໆ ຖ້າເຮົາບໍ່ກ້າເຮົາກະສອນຕາມບ່ອນຕື້ນໆລະທຸກຄົນ. ນີ້ລະເຂົາເອີ້ນວ່າຫາກິນແບບສູດໂບລານເດີທຸກຄົນ. ບ້ານເຮົາດຳລົງຊີວິດຫາປາເຊລະນອງ ປາທີ່ບໍ່ມີຕີນບໍ່ມີຫົວທຸກຄົນ ເຂົາເອີ້ນວ່າປາຂະຍອງເດີພີ່ນ້ອງ. ໄດ້ບໍ່ແມ່ເຖົ້າ? ໄດ້ບໍ່ເຈົ້າບໍ່? ໄດ້ບໍ່? ໝານບໍ່? ໂອ້ ເພິ່ນວ່າໝານເດີທຸກຄົນເດີ. ມື້ນີ້ມາຫຼາຍໆຄົນ ເຂົາເຈົ້າສອນພີ່ນ້ອງ ເພິ່ນໄດ້ແລ້ວ. ເພາະວ່າໄຂ່ປາບໍ່ແມ່ນໄຂ່ປາເດີທຸກຄົນ. ບໍ່ແມ່ນໄຂ່ປາເດ້ພີ່ນ້ອງ ອັນນີ້ເປັນປາທີ່ບໍ່ມີຫົວບໍ່ມີຕີນ. ປາປີໜຶ່ງໄດ້ກິນເທື່ອໜຶ່ງ. ອັນນີ້ກະຄືຊາວບ້ານສອນເດ້. ອັນນີ້ຄືຊາວບ້ານມາຫຼາຍໆຄົນພີ່ນ້ອງ ເຂົາເຈົ້າຕັ້ງເປັນກຸ່ມເປັນກຸ່ມເດ້. ເພາະວ່າບາງຈຸດມັນອອກກະພຸ້ນ ລົງໃຕ້ພຸ້ນລະພີ່ນ້ອງເອີຍ. ຖ້າມີເຮືອໜ້າຊິໄດ້ຫຼາຍ. ອັນນີ້ຄືເຂົາເຈົ້າບໍ່ມີເຮືອ ເຂົາເຈົ້າກະເລີຍເລາະສອນຕາມນີ້ລະພີ່ນ້ອງ. ເຫັນບໍ່? ສາວນ້ອຍເພິ່ນກຳລັງສອນ. ເພື່ອຊິໝານກະບໍ່ແມ່ນເລື່ອງງ່າຍເລີຍທຸກຄົນ. ຜູ້ສາວນີ້ໄປສອນກະຖືຫວີໄປນຳເນາະ ຊິຫວີຜົມເລີຍບໍ່? ຜູ້ສາວສອງຄົນນີ້ບໍ່ໄດ້ທຸກຄົນເລີຍ. ເວລາອອກນ້ຳນີ້ຕ້ອງຖືຫວີເດ້. ສ່ວນຫຼາຍຜູ້ສາວໄວລຸ້ນ. ໜ້າຊິເມື່ອຍຫຼາຍພີ່ນ້ອງເອີຍ ເພື່ອຊິໄດ້ກິນຍາມແລງໆນີ້. ເບິ່ງທຸກຄົນ ຫຼາຍໆຄົນເລີຍ ເຫັນບໍ່? ແມ່ເຖົ້າ ແມ່ເຖົ້ານີ້ເພິ່ນບໍ່ພັກບໍ່ຜ່ອນເລີຍ ເພິ່ນດຳມານໃດ ເພິ່ນກໍເລີຍສອນຕະຫຼອດເລີຍພີ່ນ້ອງ. ເບິ່ງ ເຂົາເຈົ້າກໍຫຼາຍໆຄົນ ເຫັນບໍ່ພີ່ນ້ອງ? ລໍຖ້າໃຫ້ມັນອອກ ມັນອອກເປັນຊ່ວງເປັນເວລາເດ້ ມັນບໍ່ໄດ້ອອກຫຼາຍໆຊົ່ວໂມງທຸກຄົນ. ເບິ່ງຜົນງານເຈົ້າມື້ນີ້ ຄືຊຸດກ່ອນນີ້ເກັ່ງ ເຈົ້າຫາກິນ. ເບິ່ງ ຍົກເບິ່ງ. ໂອ້ ໝານຢູ່ເນາະ. ປະມານຈັກນາທີຈະສອນນີ້ນະ? 1 ນາທີ. ໂອ້ 1 ນາທີ ໝານຢູ່ເດີທຸກຄົນເອີຍ. ເບິ່ງສາວນ້ອຍນີ້ສະດຸ້ງໃຫຍ່ເລີຍ ໂຕນ້ອຍໃຈໃຫຍ່ເນາະເຈົ້າເນາະ. ໂອ້ ສາວໄຂ່ນີ້ມັນຫຼາຍເນາະ ສາວໄຂ່ເຈົ້າເນາະ. ອັນນີ້ຊາວບ້ານກໍລໍຖ້າຊົ່ວໂມງໃຫ້ມັນອອກກ່ອນທຸກຄົນ ເຂົາເຈົ້າພັກຜ່ອນກ່ອນ. ວັນນີ້ກັບຜູ້ສາວຫຼາຍໆຄົນ ປາບໍ່ອອກຍ້ອນຜູ້ສາວໃສ່ໝວກແດງ ໝວກຂາວພີ່ນ້ອງເອີຍ ປາກໍເລີຍບໍ່ອອກ. ໄປເບິ່ງຜົນງານເຂົາເຈົ້າສອນປະມານ 10 ປາຍນາທີເດ້. ອັນນີ້ກໍຄືເປັນສູດທີ່ເຂົາເຈົ້າລ້າງເອົາໂຕປາທຸກຄົນ ເຫັນບໍ່? ຄັນເຮົາລ້າງບໍ່ເປັນ ເຮົາກໍກິນບໍ່ໄດ້ເດີທຸກຄົນ ຂະຫຍະມັນຫຼາຍ. ສາວໄຂ່ນີ້ໜ້າຊິໄດ້ຫຼາຍເນາະ ສາວໄຂ່ເຈົ້າເນາະ. ເບິ່ງ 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 ຍົກເບິ່ງເນາະ ຍົກລອງເບິ່ງ. ໂອ້ ທຸກຄົນ ເບິ່ງຜົນງານສາວໄຂ່ມື້ນີ້ບໍ່ແມ່ນທຳມະດາເດີທຸກຄົນ ສຸດຍອດຫຼາຍ. ໝານຢູ່ເດ້ພີ່ນ້ອງເອີຍ. ນີ້ລະຄືເອີ້ນຫາຢູ່ຫາກິນຕາມທຳມະຊາດບ້ານເຮົາ ຫາສອນປາທີ່ບໍ່ມີຫົວບໍ່ມີຕີນ ຢູ່ເຊລະນອງທຸກຄົນ. ອັນນີ້ຄືບັນຍາກາດໃນໝູ່ບ້ານຊາວບ້ານຄູນສີ ທາງສາມໝູ່ບ້ານເຂົາເຈົ້າດຳລົງຊີວິດສອນປາ ປີໜຶ່ງໄດ້ກິນເທື່ອໜຶ່ງ. ເພາະວ່າຕອນນີ້ເຂົາເຈົ້າຍັງລໍຖ້າອີກຄິວໃຫ້ມັນອອກ ເພາະວ່າມັນອອກກໍປະມານ 10 ນາທີ ກໍເລີຍປາມັນໜີເຂົ້າເລິກພຸ້ນພີ່ນ້ອງເອີຍ. ບາງຄົນເວົ້າວ່າປານີ້ບໍ່ມີຕີນບໍ່ມີຫົວ ແມ່ນນະທຸກຄົນ ບໍ່ມີຕີນບໍ່ມີຫົວ ແຕ່ມັນມີຊີວິດເດີທຸກຄົນ ມັນໄປໄດ້ຢູ່ໃນນ້ຳເດີທຸກຄົນ. ເພິ່ນກໍຊິລ້າງກ່ອນ ມາເບິ່ງສູດຂອງເພິ່ນ ກໍຊິລ້າງ ຊິເອົາປາ. ມາເນາະເຈົ້າເນາະ. ມື້ວານນີ້ເຈົ້າຂາຍບໍ່? ຂ້ອຍເຫັນໃນຄລິບ ເຈົ້າຂາຍບໍ່ວັນນີ້ບໍ່? ເຈົ້າໄດ້ເທົ່າໃດວັນນີ້? ໂດຍ 200,000. ໂອ້ ເກັ່ງ ເກັ່ງ ເກັ່ງ. ມື້ວານນີ້ກໍມີທີມງານບອມຕາໄປເບິ່ງນ້ອງສອນປານີ້ລະພີ່ນ້ອງ. ທີມງານບອມຕາມາຈາກຝັ່ງໄທ ພີ່ມັນຄົນເດີນທາງ ເພິ່ນເດີນທາງມາຈາກປະເທດໄທເລີຍພີ່ນ້ອງ. ຢາກເບິ່ງວິຖີຊີວິດຊາວລາວສອນປາ ກໍຄືແບບນີ້ລະພີ່ນ້ອງເອີຍ. ມື້ນີ້ບອມຕາກໍຊິຖ່າຍໃຫ້ FC ໄດ້ຮັບຊົມເລີຍພີ່ນ້ອງ. ເຂົາເຈົ້າສອນປາ ປາທີ່ຫາຍາກທີ່ສຸດເລີຍພີ່ນ້ອງ. ເຈົ້າລ້າງຂະຫຍະເລີຍບໍ່? ຮຽບຮ້ອຍເນາະ. ໂອ້ ເບິ່ງທຸກຄົນ ຕອນນີ້ແມ່ນເພິ່ນກະຊິເອົາອອກໃສ່ຄຸກ່ອນເດ້. ເບິ່ງໜ້າຕາເປັນຈັ່ງໃດເດີພີ່ນ້ອງ. ປາຄືຂີ້ເນາະ. ນີ້ເດີທຸກຄົນ ເຫັນບໍ່? ເປັນແບບນີ້ເດີພີ່ນ້ອງເອີຍ. ເຈົ້າຂາຍວັນນີ້ ສ່ຳນີ້ປະມານເທົ່າໃດ? ເຈົ້າຂາຍວັນນີ້ ສ່ຳນີ້ນະ? ຮະ? 25. ໂອ້ ໄດ້ແລ້ວເນາະ 25,000 ກີບເນາະ. ພໍໄດ້ຊື້ບັດເຕີມເງິນເດ້. ເອົາ ພີ່ນ້ອງ ຜົນງານນ້ອງມື້ນີ້ ນ້ອງໄດ້ເລີຍພີ່ນ້ອງ 25,000 ກີບແລ້ວ ປະມານ 10 ປາຍນາທີເດ້. ນ້ອງຄົນນີ້ເກັ່ງເດ້ສອນພີ່ນ້ອງເອີຍ. ມື້ນັ້ນບອມຕາໄປເປັນແລງ ສາວສຸກ ສາວສຸກຫາກິນກໍປະມານ 4 ໂລເຮົາໄດ້ທຸກຄົນ. ມາເບິ່ງມື້ນີ້ສາວໄຂ່ກໍໝານ ໝານອີ່ຫຼີເດ້ພີ່ນ້ອງເອີຍ. ອັນນີ້ນ້ອງເຈົ້າບໍ່? ໂອ້ ສະແດງວ່າຫາກິນມື້ນີ້ໝົດເຮືອນເລີຍ. ຖືເຂົ້າຖືນ້ຳເລີຍບໍ່? ໂອ້ ເພິ່ນວ່າຖືເຂົ້າຖືນ້ຳເລີຍເດີທຸກຄົນ. ຍັງອອກຫຼາຍຢູ່ເນາະ. ໂອ້ ເບິ່ງພີ່ນ້ອງ ບາງຄົນກິນບໍ່ເປັນນີ້ ຄືຂີ້ອີ່ຫຼີເດ້ທຸກຄົນ ແຕ່ມັນແຊບເດ້ພີ່ນ້ອງເອີຍ ກິນແລ້ວແຊບອີ່ຫຼີເດ້ທຸກຄົນ ແຊບອີ່ຫຼີ. ບ້ານເຮົາເອີ້ນປາທີ່ເຮົາຫາຍາກທີ່ສຸດເລີຍ ຢູ່ໃນເມືອງ ຢູ່ໃນຫຼາຍໆເມືອງນອງ ເມືອງພີນ ເມືອງເຊໂປນ ເຂົາເຈົ້າຈະກິນແຫ້ງທຸກຄົນ ຈະກິນແຫ້ງຫຼາຍເລີຍ ເພາະວ່າປີໜຶ່ງໄດ້ກິນເທື່ອໜຶ່ງ. ຍັງມີອີກບໍ່? ໂອ້ ຍັງມີອີກເນາະ. ໂອ້ ເອົາບໍ່ເບິດເດີທຸກຄົນເອີຍ ເຫັນບໍ່? ນ້ອງຄົນນີ້ໄດ້ຫຼາຍຢູ່ເດ້ພີ່ນ້ອງ. ນີ້ ເພິ່ນມາຕອງຕະຫຼອດເລີຍ ຕອງມາໃຫ້ຂະຫຍະເຂົ້າ ເພາະເວລາເຮົາກິນມັນກະກິນສະບາຍ. ຖ້າເຮົາບໍ່ໄດ້ຕອງແບບນີ້ ກໍຄືຂະຫຍະມັນເຂົ້າ. ເຫັນບໍ່? ເພິ່ນກໍຄ່ອຍເຮັດແບບນີ້ເດ້ ຄືນ້ຳເລີຍ ມັນລະລາຍຄືນ້ຳ ແມັດກະກວ່າດິນຊາຍ ຄືກວ່າແຮ່ຊາຍ ໜ້ອຍທີ່ສຸດເລີຍທຸກຄົນ ເຫັນບໍ່? ໜ້ອຍທີ່ສຸດເລີຍ. ຕ້ອງເຮັດເປັນຄືນ້ອງເດີທຸກຄົນ. ຖ້າເຮັດບໍ່ເປັນຄືນ້ອງນີ້ ສະແດງວ່າເຮົາກິນບໍ່ໄດ້. ສ່ວນນ້ອງສາວຂອງເພິ່ນນີ້ຖືຄຸເນາະເຈົ້າເນາະ. ເບິ່ງນີ້ທຸກຄົນ ພໍປະມານຖ້ວຍໃຫຍ່ເລີຍທຸກຄົນ. ໝານຢູ່ເດ້ພີ່ນ້ອງ. ນີ້ໜ້າຕາເປັນແບບນີ້ເລີຍ. ຕອນນີ້ນ້ອງສາວໄຂ່ເພິ່ນກໍຊິໃສ່ຕໍ່ເດ້. ເຮັດລາບກໍໄດ້ບໍ່? ໂອ້ ເຮັດປາແດກກໍໄດ້. ໂອ້ ແຊບເນາະ ອາຫານບ້ານເຮົາ. ເອົາ ທຸກຄົນ ຕອນນີ້ບຳຕາກັບລົດໄຖຊາວບ້ານສອນອີກປະມານ 10 ນາທີເດ້. ອັນນີ້ຄືເປັນນ້ອງສາວໄຂ່ ເພິ່ນກໍຊິສອນຕໍ່ ຫຼັງຈາກເພິ່ນເອົາໄວ້ຢູ່ໃນຄຸແລ້ວ ເພິ່ນກໍຊິລົງຕໍ່ເດ້ທຸກຄົນ. ນີ້ຊາວບ້ານພີ່ນ້ອງ ເບິ່ງຊາວບ້ານຫຼາຍໆຄົນເລີຍ ເຂົາເຈົ້າມາເອົາປາຂະຫຍອງໃຫ້ທຸກຄົນເດ້. ມັນອອກເປັນຊົ່ວໂມງເລີຍພີ່ນ້ອງ ມັນບໍ່ໄດ້ອອກຫຼາຍຊົ່ວໂມງເດ້. ເພາະຖ້າເຮົາລົງໄວ ຖ້າເຮົາລົງນຳແລ້ວ ຄືປາມັນກະຊິໜີເຂົ້າໃນວັງເລິກເດ້ພີ່ນ້ອງເອີຍ. ໂອ້ຍ ໂຕນຳເລີຍ. ເອົາ ເອົາ ພີ່ນ້ອງເອີຍ ເສັ້ນທາງໄປໂຕນຳລຽບຮ້ອຍ ບ່າວບຸນຕາ. ເບິ່ນບໍ່ໄມ້ບໍ່ ນະ ແມ່ນຕົວະໄປໃນລະ ເມື່ອຍລະ. ເບິ່ງສາວນ້ອຍເພິ່ນກໍລອຍໄປຫາໝູ່ກ່ອນ. ນີ້ ສູດຂອງເພິ່ນສຸດຍອດຫຼາຍ. ເປັນຕາມ່ວນຫຼາຍເລີຍພີ່ນ້ອງ. ຄັນມັນອອກຫຼາຍນີ້ນະ ມື້ໜຶ່ງເຮົາສອນ ຫຼືວ່າ 2 ຊົ່ວໂມງເຮົາສອນໄດ້ເປັນຄຸເລີຍທຸກຄົນ. ເພາະວ່ານີ້ນ້ອງສາວໄຂ່ເພິ່ນສອນໄດ້ 200,000 ກີບເພິ່ນຂາຍ ແຕ່ຕອນນີ້ນ້ອງໄດ້ແລ້ວປະມານ 25,000 ກີບເລີຍທຸກຄົນ. ປ້າ ສາວສຸກນີ້ໄດ້ແລ້ວເນາະ 30,000 ກີບເນາະເຈົ້າ. ໂອ້ ເບິ່ງພີ່ນ້ອງ ເຂົາສອນແບບນີ້ເດ້ພີ່ນ້ອງ ເອົາປາເດ້. ຫາກິນແບບໂບລານເລີຍ ຕາມຊົນນະບົດບ້ານເຮົາ. ເອົາ ທຸກຄົນ ຕອນນີ້ສາວສຸກກໍຊິປິດຄລິບສ່ຳນີ້ກ່ອນ. ຄລິບໜ້າພໍ້ກັນ. ມື້ນີ້ສາວສຸກກໍໄປເບິ່ງຊາວບ້ານໄປສອນປາ ປາບໍ່ມີຫົວ ບໍ່ມີຕີນທຸກຄົນ. ແຕ່ເຮົາຢູ່ນີ້ກໍເອີ້ນຊື່ບໍ່ໄດ້ທຸກຄົນ ເພາະຄະລຳທຸກຄົນ. ຕອນນີ້ສາວສຸກກໍຊິປິດຄລິບສ່ຳນີ້ກ່ອນ. ຄລິບໜ້າພໍ້ກັນໃໝ່. ໃຜຮັບຊົມຄລິບນີ້ແລ້ວ ຝາກກົດໄລ ກົດແຊ ຝາກຕິດຕາມສຸກເດີ. ຝາກກຳລັງໃຈໃຫ້ສຸກເຮັດຄລິບຕໍ່ໄປ. ຂອບໃຈ ບາຍບາຍ.